ເຈົ້າບໍ່ຫາຄູ່ມາເຮັດຊ່ອຍ. ຈັກຊິຫາ ວ່າແຫຼະພີ່ນ້ອງເອີຍ ອັນຄືນ້ອງເພິ່ນເວົ້າແຫຼະ ຜູ້ຊາຍນີ້ສ່ວນຫຼາຍນີ້ ທາງນີ້ນີ້ແທບຊິບໍ່ໄດ້ເຮັດຫຍັງເລີຍເນາະ. ໂດຍ. ຜູ້ຍິງນີ້ທຸກໄດ໋ພີ່ນ້ອງເອີຍ. ເຫັນນີ້ເຫັນ ເຫັນເວລາແບບວ່າ ເຂົາເວົ້າ ຊື້ກ້ວຍເດີ ໄວແທ້ໄປຕັດກ້ວຍ. ບັດເງິນນັ້ນບໍ່ເຫັນເດີ ເພິ່ນເອົາໄປໝົດແລ້ວ. ຜົວມາແຕ່ໃສນີ້ນະ? ມາແຕ່ສວນ ແມ່ໄປສວນໝາກເຜັດ. ເອົາ ຍາມນີ້ກໍມີໝາກຖົ່ວເນາະ. ລາວປູກຢູ່ສວນໝາກເຜັດເດ້. ຍາມນີ້ລະເຂົາເຮັດສວນໝາກເຜັດ ແລ້ວກໍປູກໝາກຖົ່ວແບບນີ້ ແຕ່ບໍ່ໄດ້ຫຼາຍ. ໂອ້ ໝົດເຂົາເດັດກິນແລ້ວຢູ່ບ້ານເຂົາ. ໂດຍ ຄືບໍ່ເອົາໄປຂາຍ? ມັນໜ້ອຍດຽວ. ໜ້ອຍດຽວ. ໂດຍ ແຕ່ນ້ອງກໍກິນຕະຫຼອດແລ້ວ. ຄືບໍ່ເອົາໄວ້ຂາຍຊະ? ບໍ່ໄດ້ຂາຍກະ ອ້າວເນາະ ອໍ ຊິເຮັດໝ່ອງໃດອີກນີ້? ເດ້ ຄືຫຼາຍທາງແທ້. ກໍເດີນຂໍເຂົາມາແຫຼະ. ເອົາໄວ້ຊິຊະ. ປູນບໍ່? ປູນກັບດິນແດງນີ້ ຊາຍນີ້. ໂອ້ ຈະເອົາດິນນີ້ບໍ່ ຊາຍນະ? ແມ່ນ ນີ້ເກັບອັນນີ້ນີ້. ເກັບອັນນີ້ນີ້ເລີຍ. ໄຫຼມາເດ້ ເດ້ ຍັງຫຼາຍເດ້. ໄຫຼມາພໍດີງາມ ຊາຍເດ້. ຊາຍບໍ່? ແມ່ນ. ອັນນັ້ນຊາຍພຸ້ນອັນນັ້ນ ມີແຕ່ຫີນ. ຈະເອົາໄປເທບໍ່ອັນນີ້ນະ? ບໍ່ ໄປກໍ່ຂ້າງເດ້. ກໍ່ໄດ້ບໍ່ຫີນນີ້ນະ? ໄດ້ ກໍ່ຊຳຊາໄປນະ. ມັນບໍ່ແມ່ນຊາຍເນາະ. ມັນແມ່ນຊາຍລະອຽດພີ່ນ້ອງ. ກະແຂງຢູ່ໄດ໋ລະ ນີ້ເດ້ ກໍ່ນີ້. ແມ່ນບໍ່ນີ້ນະ? ແມ່ນໝົດແຫຼະ. ຮຽບຮ້ອຍເນາະ ເຮືອນເນາະ. ໂອ້ໂຫ ຮຽບຮ້ອຍ ໄດ້ແລ້ວ ຈ່າຍຮຽບຮ້ອຍເນາະ. ແມ່ນ. ອ່ະ ໂອເຄເນາະພີ່ນ້ອງເອີຍ ດຽວເຂົ້າໄປຫາທາງນ້ອງໄອ້ດອກແຄກ່ອນເນາະ. ອ່ະ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າພີ່ນ້ອງເອີຍ. ໃຜເດ້ມາຫາລາວນີ້ເນາະ. ຖ່າຍລະ ຢູ່ບໍ່? ຮະ ອີຫຍັງນະ? ໂດຍ ສະບາຍດີ. ໃຜມານະ? ໝູ່ຄົນບ້ານໜອງແດງ. ໝູ່ຄົນບ້ານຫຍັງ? ບ້ານໜອງແດງ. ໜອງແດງ. ມາຂໍກິນຜັກກັບໝາກຫຸ່ງ ແຕ່ເຮົາຂຶ້ນເອົາບໍ່ໄດ້. ອໍ ເອົາ ຄືບໍ່ເອົາໄມ້ຕ່ອຍເອົາ? ມັນບໍ່ຮອດ ໄມ້ມັນສັ່ນໂພດ. ປີນໂລດແລ້ວ. ລາວບໍ່ປີນບໍ່ໄດ້. ລາວມາຂໍຜັກ. ກິນຫຍັງອັນນີ້ ກຣອບໆຢູ່? ກິນນ້ຳກ້ອນ. ໂອ້ ເສື້ອ ຮະ? ໄປແບກຟືນ. ໂອ້ ແບກຟືນມາໄວ້ນີ້ບໍ່? ໂດຍ. ເອົາ ໄປແບກມາແຕ່ພຸ້ນບໍ່ນີ້ນະ? ໄປແບກມາແຕ່ພຸ້ນ. ໂດຍ. ແລ້ວກະເບົາສຽງຊ່ອຍມື້ກີ້ນີ້ ຄັນລາວບໍ່ໄດ້ຊ່ອຍ ຕອນແລກນີ້ຄືຊິບໍ່ໝົດດອກ. ເບິດແລ້ວບໍ່ບັດນີ້ນະ? ໝົດແລ້ວ. ຈະບໍ່ເອົາລໍ້ນີ້ເນາະ ບໍ່ເອົາລໍ້ນີ້. ລໍ້ມື້ກີ້ນີ້ ເອົາລໍ້ບໍ່? ໂດຍ ລາວຢືມ. ໂດຍ ລາວຊ່ອຍຢືມ. ໂອ້ ຕັດລົງຮຽບຮ້ອຍເນາະ ຕົ້ນນີ້ເນາະ. ໂດຍ. ໃຜຕັດນີ້ ຊ່ອຍນີ້? ບ່າວສຽງ. ບ່າວສຽງ. ແຕ່ວ່າຍັງ ອັນນີ້ມັນຕັດບໍ່ໄດ້ເນາະ. ໂດຍ. ຕ້ອງໃຊ້ເວລາພີ່ນ້ອງເອີຍ. ມີແຕ່ໄຟແລ້ວແຫຼະ ຈູດແລ້ວແຫຼະ. ເພື່ອຊິໄດ້ມາເປັນຟືນພີ່ນ້ອງເອີຍ ປອກເປືອກປອກຫຍັງຄັກແນ່. ຊິເອົາໄວ້ຢູ່ໃສບັດນີ້ນະ? ເອີຍ ດາບັນລະ ເອົາແນ່. ອໍ ເອົາໃນບໍ່? ເອົາໃນດາບັນໃນເນາະ. ຕະເບິ່ນດາຢາໃນລະ ຊິອິນຢູ່ດາຢາໃນ. ເອົາໂຕມັນຫ້າວເຈົ້າກໍເອົາມາໄວ້ນີ້. ໂດຍ. ຟືນເກົ່າກໍດັງກ່ອນ. ແມ່ນ ຟືນໂຕນີ້ເອົາມາແຕ່ສວນພຸ້ນເດ້ນີ້ເນາະ. ໂດຍ ເອົາມາແຕ່ໄຮ່. ໂອ້ຍ ຈະແມ່ນລາວຂະຫຍັນຄັກເນາະ. ຢັນອີ່ຫຼີ ມາບໍ່ໄດ້ຢູ່ບໍ່ໄດ້ເຊົາເດ້ພີ່ນ້ອງເອີຍ ງອມໆຢູ່ຕະຫຼອດລາວກະ ພາລາວໄປເອົາກ້ວຍຍົກລໍ້ຢູ່ແຖວນັ້ນ. ບໍ່ໄດ້ ບໍ່ໄດ້ ກໍຍັງ ຄິດວ່າມັນຊິໄດ້ເນາະ. ກໍລອງເບິ່ງວ່າໄດ້ ລອງເບິ່ງ. ໂອ້ຍ ພີ່ນ້ອງເອີຍ ບັດລອງແລ້ວກໍບໍ່ໄດ້ແທ້. ເອົາໄວ້ ແບບເຮົາຫາໄວ້ເພື່ອຍາມຝົນເລີຍບໍ່? ໂດຍ ເອົາໄວ້ ຍາມນັ້ນມັນຫາຍາກເນາະ. ໂດຍ. ແລ້ວບໍ່ຫາຄູ່ມາເຮັດຊ່ອຍ? ຈັກຊິຫາຄູ່ຢູ່ໃສ. ອຶດຫຍັງຜູ້ບ່າວຢູ່ບ້ານນີ້ເຕັມຢູ່. ບໍ່ອຶດດອກຜູ້ບ່າວ ແຕ່ຄົນຊິມາຊ່ອຍເຮົາບໍ່ມີ. ເຖິງວ່າມີແບບວ່າຜູ້ຊາຍລາວເຖິງ ມີແຕ່ເມຍເຮັດເອງ. ຜູ້ຊາຍຊິບໍ່ຄ່ອຍ ແມ່ນແຫຼະ ແຕ່ສ່ວນຫຼາຍຊາອ້າຍເຫັນນະ ມີແຕ່ຜູ້ຍິງເນາະ. ໂດຍ. ຫາຟືນຫາດົວຢູ່ທາງບ້ານອ້າຍນີ້ ສ່ວນຫຼາຍນີ້ມີແຕ່ຜູ້ຊາຍໄດ້ໄປແກ່ຟືນແກ່ຫຍັງມາໄວ້ໃຫ້ ແຕ່ອັນນີ້ຜູ້ຍິງເນາະ. ໂດຍ. ເຮັດໄຮ່ເຮັດສວນກໍມີແຕ່ຜູ້ຍິງ. ໂດຍ. ສ່ວນຫຼາຍພີ່ນ້ອງເອີຍ. ໂອ້ ຢູ່ບ້ານອ້າຍນີ້ເຮັດກັບຟືນກັບໄມ້ນີ້ມີແຕ່ຜູ້ຊາຍໄດ໋. ໂດຍ. ສ່ວນຫຼາຍຜູ້ຍິງນີ້ບໍ່ໄດ້ຄ່ອຍເຮັດດອກ ເຮັດກໍສ່ວນໜ້ອຍຫັ້ນນະ ຊ່ອຍຈັບເລັກໆນ້ອຍໆ ບາງເທື່ອໄປຫາຟືນກໍໄປຫາຈັບ ແບກຂຶ້ນລົດທົ່ງລົດໄຖ ໂຕມັນນ້ອຍມັນຫຍັງຫັ້ນແຫຼະ. ໂດຍ. ອັນນີ້ຊິນ້ອຍຊິໃຫຍ່ກໍຜູ້ຍິງເບິດເນາະ. ເຖິງວ່າເປົ່າເຂົ້າອີ່ຫຍັງໄດ້ຜົວກໍຍັງໃຫ້ເມຍເປັນຄົນແບກ. ເປົ່າເຂົ້າຫັ້ນນະ. ໂດຍ. ອໍ ໂທ້ ຖືວ່າແບບວ່າຖ້າກິນຢ່າງດຽວນະນີ້ຊະເນາະ. ໂດຍ. ມັນກະຜູ້ທີ່ເພິ່ນຊ່ອຍກໍມີຢູ່ເນາະ ຊ່ອຍລູກຊ່ອຍເມຍເນາະ ແຕ່ວ່າກໍສ່ວນນ້ອຍເນາະ. ແຕ່ເອື້ອຍ ສຳລັບເອື້ອຍນ້ອງນັ້ນ ລາວໂຊກດີທີ່ໄດ້ຜົວແບບວ່າຊ່ອຍເຫຼືອລາວໄດ້ໝົດ ແບບວ່າວຽກໜັກ ຜົວລາວເປັນຄົນເຮັດໃຫ້ໄດ້ໝົດ. ໂດຍ. ເຮົາກະເບິ່ງຫັ້ນແຫຼະເນາະ. ໂດຍ. ກ່ອນຊິມາສ້າງຄອບສ້າງຄົວນຳກັນ ກະຄືຮູ້ຄືເຫັນນີ້ແຫຼະ ທຸກຍາກເນາະ. ໂດຍ. ມາແລ້ວກະຊ່ອຍກັນເຮັດກັນຫານີ້ແຫຼະ. ເຮົາບໍ່ຊ່ອຍກັນເຮັດກັນຫາ ມັນກະບໍ່ມີລະ. ໜຶ້ງເຂົ້າແລ້ວບໍ່ມື້ນີ້? ຍັງຢູ່. ໂດຍ ຫາກະແລ້ວ. ຄົນຟືນແຕ່ພຸ້ນຕອນນີ້. ຊິໜຶ້ງເຂົ້າກ່ອນບໍ່? ອັນນີ້ວະ? ແມ່ນ ແລ້ວແຕ່ເຈົ້າ. ເຮັດຕົວໃດກ່ອນກໍໄດ້. ເຮັດຕົວນີ້ກ່ອນກໍໄດ້. ເຂົ້າອຸ່ນຊື່ໆ. ໂອ້ ຢູ່ກັນສອງຄົນເນາະ. ໂດຍ. ໄດ້ຫຍັງກິນເຂົ້າແດງ? ເຂົ້າແລງຍັງຊີ້ນໝູ ພໍ່ຕູນເອົາໃຫ້. ໂອ້ ມື້ເຊົ້ານີ້ ປີ້ງໝູພຸ້ນບໍ່? ໂດຍ. ໂດຍ ໂດຍ. ປີ້ງໝູ. ບັດນີ້ແຫຼະເຈົ້າຊິອວດ ທີມງານເຂົ້າມາເອົານັ້ນເອົານີ້ມາໃຫ້ກິນຕະຫຼອດເດ້. ໂດຍ ດີໃຈຫຼາຍ. ອວດໄດ້ຈັກໜ້ອຍ. ໂດຍ ແລ້ວກະຕອນແລງນີ້ ບ່າວເພິ່ງກັບບ່າວສຽງລາວມາຊ່ອຍຄົນຟືນຊອຍນີ້ກະ ໂອ້ ຊຶ້ງໃຈແຮງ ຊຶ້ງໃຈແຮງເນາະ. ໂດຍ ບໍ່ມີໃຜມາຊ່ອຍແບບນີ້. ໂດຍ. ດີໃຈຫຼາຍ. ແບບວ່າ ດີແລ້ວ ດີແລ້ວ ແບບວ່າ ໂດຍ ແບບວ່າພວກອ້າຍມາຢ້ຽມຢາມນຳ. ໂດຍ. ແບບວ່າເຂົ້າມາ ສ່ຳເມື່ອຍກ່ອນ ຢ້ຽມແມ່ກັບນ້ອງເຫັນ. ໂດຍ. ນ້ອງກໍດີໃຈ. ໂດຍ. ເຖິງວ່າລາວ ອັນນີ້ລາວມາຊ່ອຍ ແຕ່ລາວບໍ່ໄດ້ມາຊ່ອຍ ນ້ອງກໍດີໃຈ. ໂດຍ. ໂດຍ. ດີໃຈແຮງ ດີໃຈແຮງເນາະ. ໂດຍ. ຖາມແດ່ ແບບວ່າຄວາມຝັນຂອງເຈົ້ານີ້ຢາກໄດ້ຫຍັງທີ່? ຄວາມຝັນຢາກໄດ້ທີ່ສຸດຕອນນີ້. ໂດຍ. ຖືວ່າຄວາມຝັນຂອງນ້ອງຄືແບບວ່າເພື່ອແມ່ນຳ ແລ້ວກໍເພື່ອນ້ອງນຳ. ໂດຍ. ຄືວ່າຮ້ານ ຮ້ານ. ໂດຍ ແບບວ່າເວລາເຖົ້າມາແມ່ເຮັດ ລາວກໍເຮັດວຽກບໍ່ໄດ້. ໂດຍ. ເຮັດໄຮ່ກໍບໍ່ໄດ້ ເຮັດຫຍັງກໍບໍ່ໄດ້ອີກ. ໂດຍ. ແບບວ່າເວລາທີ່ເຮົາຂ າຍເຄື່ອງຂາຍອີ່ຫຍັງກໍພໍໄດ້ມີເງິນຢູ່ ໄດ້ ໂດຍ ຊື້ເຂົ້າກິນໃຫ້ລາວ. ໂອ້ ຄວາມຝັນນີ້ຢາກໄດ້ຮ້ານຄ້າ ໂດຍ ເປັນຂອງຕົວເອງ. ໂດຍ ສົມມຸດວ່າຕັ້ງຮ້ານ ຊິຕັ້ງຢູ່ໝ່ອງໃດ? ຕັ້ງຢູ່ນີ້. ຕັ້ງຢູ່ໝ່ອງໃດ? ກໍຕັ້ງຢູ່ນີ້ແຫຼະ. ຕັ້ງຢູ່ນີ້ເລີຍບໍ່? ໂດຍ ແຕ່ກໍຍາກເນາະ ໄຟຟ້າ ໂດຍ ອີ່ຫຍັງກໍບໍ່ມີ. ແມ່ນ ໄຟຟ້າອີ່ຫຍັງແລ້ວ ມັນຊິຍາກໝ່ອງນີ້ແຫຼະ ແບບວ່າຄັນເຮົາຊື້ເຄື່ອງຊື້ຂອງມາແຊ່ມາຫຍັງ ຈະ ໂດຍ ເຮົາຂາຍເຮົາຕ້ອງແຊ່ເດ້. ໂດຍ ຄັນແບບວ່າຍາມແດດອີ່ຫຍັງເພິ່ນກໍຢາກກິນນ້ຳເຢັນ. ແມ່ນ ຄືແນວນີ້ແຫຼະນີ້ ໂດຍ ຢາກກິນນ້ຳເຢັນ. ໂດຍ ມາຖາມ ນ້ຳເຢັນມີບໍ່? ໂດຍ ຜູ້ທີ່ເພິ່ນກິນເຫຼົ້າກິນເບຍເນາະ ໂດຍ ກິນເບຍກິນຫຍັງ ເພິ່ນມາຊື້ເບຍ ເພິ່ນກໍຕ້ອງຢາກຕົວມັນເຢັນ. ໂດຍ ແມ່ນບໍ່ລະ? ໂດຍ ແມ່ນ. ຄືໃນນີ້ມັນກໍຍາກຢູ່ພີ່ນ້ອງເອີຍ ແບບວ່າມັນບໍ່ມີໄຟເນາະ. ຄັນເຮົາຊິເອົາເຂົ້າກໍໄດ້ເລີຍບໍ່ໄຟນີ້ ຫຼືວ່າຕັ້ງຊິບໍ່ເອົາເຂົ້າ ຫຼືວ່າເພິ່ນທັນໄດ້ຍາມຮອດ ທັນໄດ້ຮອດເພິ່ນເອົາເຂົ້າ? ຕອນນັ້ນລຸງລາວກໍໄປຖາມຢູ່ຫັ້ນ. ໂດຍ ແຕ່ວ່າລາວເວົ້າເງິນນີ້ມັນແພງ ລາວເວົ້າຮອດຈົນ 40 30 ລ້ານ. 30 ລ້ານບໍ່ເອົາເຂົ້າ? ໂດຍ ແບບວ່າໝໍ້ແບ່ງອີ່ຫຍັງບໍ່ມີ. ໂອ້ ມັນບໍ່ມີໝໍ້ແບ່ງພີ່ນ້ອງເອີຍ ຕ້ອງເອົາໝໍ້ແບ່ງມາລົງອີກເນາະ. ໂດຍ ຕອນນັ້ນລາວກໍຂາຍມັນ ລາວກໍພໍກ້າຖາມຢູ່. ໂດຍ ແຕ່ດຽວນີ້ມັນກໍບໍ່ມີ ບໍ່ມີ ມີແຕ່ເງິນແລ້ວ ໃຊ້ໄຟໂຊລາເຊວເອົາຫັ້ນແຫຼະເນາະ ໃຊ້ໄຟໂຊລາເຊວ ບັດເຮົາເປີດຮ້ານຄ້າຮ້ານຂາຍບັດຄືເກົ່າພີ່ນ້ອງ. ລາວກໍຖາມມ່ວນ ລາວຂາຍມັນໄດ້ຊ່ຳ 5-6 ລ້ານ ລາວກໍໄປຖາມວ່າມັນໄດ້ຫຼືບໍ່ ໄປຖາມເບິ່ງເນາະ ຫາໃນລາຄາ 5-6 ລ້ານ. ແຕ່ວ່າເອົາເຂົ້າແຖວບ້ານສະກີນີ້ 5-6 ລ້ານໜຶ່ງໄດ໋ ເພາະວ່າມັນມີໝໍ້ແບ່ງແລ້ວ. ໂດຍ ເຂົ້າຫຼາຍຄົນ. ອັນນີ້ມີຢູ່ຈັກຫຼັງນີ້ນະ? ຢູ່ເບື້ອງນີ້ບໍ່? ໂດຍ ມີຈັກຫຼັງຄາເຮືອນ? ຮອດບໍ່ 10? ເບື້ອງນີ້ນັ້ນ ສອງອັນ ສີ່ ຫ້າຫຼັງກັບເອື້ອຍແມ່ໃຈດີນີ້ແຫຼະ ລາວກໍມາຢູ່ນີ້ນຳ. ຫ້າຫົກຫຼັງເນາະ. ໂດຍ ໃນນີ້ແຫຼະພີ່ນ້ອງ ແບບວ່າ ຄັນສົມມຸດວ່າເຮົາຊິເປີດຮ້ານຄ້າຮ້ານຂາຍກະ ມັນເປັນໝູ່ບ້ານນ້ອຍເນາະ. ໂດຍ ມັນກະຂາຍກະຊິບໍ່ດີປານໃດດອກ ຂ້ອຍວ່າ. ໂດຍ ຊິບໍ່ດີປານໃດ. ໂດຍ ແຕ່ວ່າເວລາເຂົາເປີດໂຮງງານອີ່ຫຍັງ ເຂົາມາເຮັດໂຮງງານກໍມີຢູ່. ໂດຍ ເຈົ້າຕ້ອງຫາທຳເລແບບໃກ້ໆໂຮງງານໃຫຍ່ໆ ທີ່ເພິ່ນນັ້ນເປີດຮ້ານຄ້າຮ້ານຂາຍ. ຄືໃນນີ້ ເຮົາເປີດໃນນີ້ ເອົາໄປເອົາມາບໍ່ມີລູກຄ້າເຂົ້າເບິດມື້ ບໍ່ມີລູກຄ້າ ຂີ້ຄ້ານຊ່ຳໃດ. ໂດຍ ແຕ່ວ່າມີໄວ້ກໍດີເນາະ. ໂດຍ ໄດ້ບໍ່ໃຫຍ່ກໍຊ່ຳເຮືອນນ້ອງໄຊນີ້ກະໂອເຄເນາະ. ເຄີຍເຫັນຢູ່ບໍ່ຮ້ານຄ້າຢູ່ເຮືອນນ້ອງໄຊ? ຍັງບໍ່ເຄີຍເຫັນ. ຮູ້ຈັກຢູ່ບໍ່ທາງນ້ອງໄຊ? ເຄີຍເຫັນເທື່ອໜຶ່ງ ລາວມາຫຼິ້ນ. ໂອ້ ອາລ້ຽງ. ໂດຍ ເຄີຍມາ ເຄີຍເຫັນເທື່ອໜຶ່ງເນາະ. ໂດຍ ຢ່າວ່າແບບວ່າເຈົ້າເຄີຍເບິ່ງຄລິບເບິ່ງຫຍັງ ຊຸຂ້ອຍຖ່າຍແຕ່ກີ້ອີ່ຫຍັງ ເຄີຍເບິ່ງຢູ່ບໍ່? ນ້ອງໄຊຢູ່ບ້ານອາໄລນ້ອຍ ເຮືອນລາວຕິດທາງຫັ້ນເດ້. ເຫັນບໍ່? ແປະກັບທາງ. ບໍ່ເຄີຍເບິ່ງຕອນນັ້ນ. ບໍ່ ຫາກະອ້າຍມາຖ່າຍນີ້ແລ້ວນ້ອງຈຶ່ງເບິ່ງ. ໂອ້ ໂດຍໆ ນ້ອງບໍ່ຮູ້ຊ້ຳ. ບໍ່ຮູ້ຊ້ຳເນາະ. ໂດຍ ແບບວ່າເຄີຍຢູ່ເບິ່ງວ່າຢູ່ນີ້ຢູ່ນີ້ ແຕ່ບໍ່ຮູ້ຈັກວ່າແມ່ນໃຜແມ່ນໃຜ. ໂດຍໆ ບ້ານນີ້ບ້ານນັ້ນກໍບໍ່ຮູ້. ໂດຍ ໜັງສືກໍບໍ່ເປັນ ເຫັນເຂົາຂຽນ. ບໍ່ໄດ້ເປັນບໍ່ເຈົ້ານະ? ໜັງສືບໍ່ເປັນ. ບໍ່ເປັນໜັງສື. ໂດຍ ແມ່ນແລ້ວເນາະ ມື້ນັ້ນຖາມນ້ອງເພິ່ນຢູ່ເນາະ ບໍ່ເປັນໜັງສືເນາະ ກໍຍ້ອນຄວາມຈົນນີ້ແຫຼະເນາະ ເຮັດໃຫ້ເຮົາຂາດການສຶກສາພີ່ນ້ອງເອີຍ. ຄັນເຮົາຊິໄປຮຽນ ບັດພໍ່ແມ່ພັດວ່າບໍ່ມີຜູ້ເຮັດວຽກເຮັດງານຊ່ອຍເນາະ. ໂດຍ ແມ່ແຮ່ງຢູ່ຜູ້ດຽວ. ໂດຍ ລາວກໍລ້ຽງລູກຕັ້ງສາມຄົນຈົນໃຫຍ່. ມີແຕ່ລູກຜູ້ຍິງເບິດບໍ່? ໂດຍ ບັດໃຫຍ່ມາກະລາວລ້ຽງລູກຈົນໃຫຍ່ສາມຄົນ ບັດວ່າຊິປະລາວຄືນກໍບໍ່ໄດ້. ໂດຍ ແພງລາວນັ້ນແຫຼະ ໂດຍ ລາວແພງເຮົາ ເຮົາແພງລາວນັ້ນແຫຼະ. ໂດຍ ໂອ້ ແນວມັນແຫຼະ. ໂດຍ ທີ່ແມ່ ພໍ່ແມ່ເນາະ ພໍ່ແມ່ຜູ້ໃຫ້ກຳເນີດເຮົາ. ລາວລ້ຽງເຮົາໄດ້ ບັດເຮົາຊິລ້ຽງລາວຄືນນີ້ກະ ເຖິງວ່າເຮົາບໍ່ມີຫຍັງ ແຕ່ເຮົາບໍ່ຖິ້ມລາວ. ໂດຍ ເອົາແຫຼະ ແຕ່ ສົມມຸດວ່າເຈົ້າມີຄອບມີຄົວແຫຼະ ເຈົ້າໄປຢູ່ເຮືອນຜົວນະ ໃຜຊິຢູ່ນຳລາວບັດນີ້? ອັນນັ້ນແຫຼະນ້ອງບໍ່ຢາກໄດ້. ອໍ ນີ້ບໍ່ ສາເຫດທີ່ບໍ່ຢາກມີຄອບຄົວ? ໂດຍ ສາເຫດນີ້. ໂອ້ ເອົາ ແບບເຮົາເອົາມາຢູ່ເຮືອນພີ້ບໍ່ໄດ້ບໍ່? ຢູ່ໄດ້ແຕ່ແຍກເຮືອນ. ແຍກເຮືອນຄືເກົ່າ? ໂດຍ ຢູ່ເຮືອນນຳກັນນຳຄະລຳຢູ່. ຄະລຳ? ໂດຍ ຄະລຳ ມັນມີຮີດ ມັນມີຮີດ. ເອົາ ແບບວ່າເຮົາແຕ່ງຮີດຂຶ້ນຢູ່ນີ້ກໍບໍ່ໄດ້ບໍ່? ແຕ່ງຮີດກໍບໍ່ໄດ້. ແບບວ່າເຂົາຊິອອກຈາກພີ້ຢາກຫຍັງເລີຍ ໄປຢູ່ຮີດ ແບບວ່າຮີດທາງຜົວເລີຍ. ໂອ້ ກ່ຽວຂ້ອງອີ່ຫຍັງອີກ. ເຮືອນນີ້ແຕ່ແບບວ່າເຂົາແຕ່ງກັນແລ້ວ ເຮັດກິນອີ່ຫຍັງໄດ້ຢູ່. ໂອ້ ເນາະ ແຕ່ວ່າຊິຢູ່ນອນອີ່ຫຍັງບໍ່ໄດ້. ໂດຍ ມີແຕ່ຜູ້ຍິງໄປຢູ່ນຳຜູ້ຊາຍເນາະ ອັນນີ້ເນາະ. ບັດຄືທາງບ້ານຂ້ອຍບັດ ຜູ້ຊາຍໄປຢູ່ນຳຜູ້ຍິງໃດ໋. ໂດຍ ຄັນສົມມຸດວ່າເຮົາຊິເອົາເມຍມາຢູ່ເຮືອນນີ້ ຕ້ອງເສຍຄ່າດອງແພງໃດ໋. ໂດຍ ຈາກ ສົມມຸດເດີ ຈາກ 15 ລ້ານກໍຂຶ້ນເປັນ 25 ລ້ານຈັ່ງຊີ້ນະ. ໂດຍ ຄັນເຮົາຊິເອົາເມຍມາຢູ່ເຮືອນໃດ໋ ເປັນແນວນັ້ນ. ຕ່າງກັນ ບັດທາງນີ້ບັດມີແຕ່ຜູ້ຍິງເມືອຢູ່ນຳຜູ້ຊາຍເນາະ. ໂດຍ ທາງນີ້ຫຼາຍ ຜູ້ຍິງຢູ່ນຳຜົວຢູ່. ສາເຫດທີ່ລາວບໍ່ຢາກໄດ້ຜົວກໍຍ້ອນແນວນີ້ພີ່ນ້ອງເອີຍ. ຢ້ານໄດ້ໄປຈາກແມ່ເນາະ. ໂດຍ ກໍຄືເອື້ອຍນັ້ນແຫຼະ ລາວກໍໄດ້ຜົວ ລາວໄປຢູ່ເຮືອນຜົວ ລາວ ຄັນ ໂດຍ ລາວໄດ້ລູກ ໄດ້ຫຍັງກະ ແບບວ່າໄດ້ເຂົ້າໄດ້ຫຍັງ ລາວກໍໃຫ້ລູກລາວເຫັນ. ໂດຍ ລາວກໍຢາກຊ່ອຍຢູ່ແມ່ ແຕ່ລາວກໍບໍ່ມີຄືກັນ. ໂອ້ ຂະໜາດລາວລ້ຽງລູກລາວເອງກໍຍັງບໍ່ໄຫວ. ໂດຍ ໂດຍ ເພິ່ນກໍມາຢ້ຽມມາຢາມຢູ່ບໍ່? ໂດຍ ເມື່ອກີ້ນີ້ກໍເອື້ອຍລາວມາສົ່ງແມ່. ເອື້ອຍບໍ່ ຂີ່ລົດໄປກີ້ນີ້? ໂດຍ ມາບໍ່ທັນເພິ່ນຊ້ຳພີ່ນ້ອງ ມາແປັບດຽວໄປແລ້ວເນາະ. ຄືໃນນີ້ແຫຼະພີ່ນ້ອງເອີຍ ຄືນ້ອງເພິ່ນກະບໍ່ມີຜູ້ຊາຍຢູ່ເຮືອນເນາະ ມີແຕ່ຜູ້ຍິງພີ່ນ້ອງເອີຍ ມັນກະອາດຈະໜັກແດ່ເລື່ອງເຮັດວຽກເຮັດງານ ບໍ່ມີຜູ້ຊ່ອຍ ຜູ້ຍຸກຜູ້ຍໍຊ່ອຍເນາະ. ວຽກໜັກວຽກໜາກະຄື ກະມີ ກະຄືວ່າແຫຼະພີ່ນ້ອງເອີຍ ອັນຄືນ້ອງເພິ່ນເວົ້າແຫຼະ ຜູ້ຊາຍນີ້ສ່ວນຫຼາຍນີ້ ທາງນີ້ນີ້ແທບຊິບໍ່ໄດ້ເຮັດຫຍັງເລີຍເນາະ. ໂດຍ ຜູ້ຍິງນີ້ທຸກໄດ໋ພີ່ນ້ອງເອີຍ. ເຫັນນີ້ເຫັນ ເຫັນເວລາແບບວ່າ ເຂົາເວົ້າ ຊື້ກ້ວຍເດີ ໄວແທ້ໄປຕັດກ້ວຍ. ບັດເງິນນັ້ນບໍ່ເຫັນເດີ ເພິ່ນເອົາໄປໝົດແລ້ວ. ຄັນວ່າບອກວ່າຊິຊື້ກ້ວຍ ໄປຕັດກ້ວຍມາເດີນີ້ ຜູ້ຊາຍໄວຂະໜາດ. ໂດຍ ໄວຂະໜາດ ຜູ້ຍິງຊອບບໍ່ທັນ. ໂດຍ ໂຕມັນໄດ້ເງິນງ່າຍເດ້. ໂດຍ ກໍໄປກ່ອນແລ້ວເນາະ. ໂດຍ ເອີຍເນາະ ພີ່ນ້ອງເອີຍ ເອົາ ຈັ່ງໃດກໍສູ້ໆເນາະ. ໂດຍ ຄວາມຝັນຂອງນ້ອງເພິ່ນຢາກມີຮ້ານຄ້າເປັນຂອງເຈົ້າຂອງ ພີ່ນ້ອງເອີຍ ເພື່ອເຖົ້າໂອ້ມາ ພໍຊິໄດ້ຢູ່ດູແລແມ່ ຂາຍເຄື່ອງຂາຍຂອງໄປນຳເນາະ. ໂດຍ ກະມີຜູ້ຊາຍກະດີອີກຢ່າງໄດ໋ພີ່ນ້ອງເອີຍ ຄັນບໍ່ມີກະລຳບາກຢູ່ເນາະ. ລຳບາກ ລຳບາກຢູ່ໄດ໋ ລຳບາກແຕ່ນ້ອຍຈົນໃຫຍ່. ຈົນເຖົ້າແລ້ວ ຈົນບໍ່ໄດ້ຮຽນຕິ. ໂດຍ ໃຊ່ເຖົ້າ ຍັງບໍ່ທັນເຖົ້າດອກ. ເຖົ້າແລ້ວ 24 ປີ 24 ປີ ຢູ່ພີ້ເພິ່ນວ່າເຖົ້າແລ້ວບໍ່ຢູ່ພີ້ນະ? ເຖົ້າແລ້ວ. ເຖົ້າຄາງໂຄກແລ້ວເພິ່ນເອີ້ນເນາະ. ໂດຍ ຂຶ້ນຄານເນາະ. ຢ່າເຂົາແລ້ວ ໄດ້ເຂົ້າກິນກໍພໍ. ຢ່າເພິ່ນລະ ຢ່າແລ້ວເນາະ. ໂດຍ ຈັກຊິເວົ້າແນວໃດ. ຍັງບໍ່ເຖົ້າດອກຊ່ຳນີ້ນະ. ໂດຍ ອາຍຸ 30 40 ຜູ້ເພິ່ນຈະເອີ້ນວ່າເຖົ້າ. ຍັງ 4 ປີກໍ 30 ແລ້ວ. ຍັງອີກຈັກປີ? ຍັງສີ່ບໍ່ຫ້າ? ຍັງສີ່ຫຼືຍັງຫົກ? ຍັງຫົກ. ໄລ່ເລກເຂົາ. ຍັງ 6 ປີເນາະ. ພໍ່ເຂົາບອກຄົນບໍ່ໄດ້ເຂົ້າໂຮງຮຽນ. ໄດ້ຢູ່. ເຈົ້າບໍ່ໄດ້ຮຽນດີໆເລີຍບໍ່? ບໍ່ໄດ້ເຂົ້າເລີຍ? ບໍ່. ເອົ້າ ເວລາຜູ້ບ່າວອີ່ຫຍັງແຊັດມາເດ້ ຊິອ່ານອອກຢູ່ບໍ່? ບໍ່ ຄັນຜູ້ໃດແຊັດສຽງມາກະ ໂອ້ ມີແຕ່ອັດສຽງເອົາ. ໂດຍ ຄັນພິມມານີ້ບໍ່ຮູ້ເລື່ອງເລີຍ. ບໍ່. ເຂົາພິມອີ່ຫຍັງກະເຊີຍຢູ່. ສະບາຍດີນີ້ກະບໍ່ຮູ້ເລີຍ. ບໍ່. ເຂົາເວົ້າຂີ້ຄຸຍກະຢ່າເຂົາແລ້ວ ເຮົາບໍ່ຮູ້ເດ້. ເພິ່ນຊິວ່າກະວ່າແລ້ວເນາະ ເຮົາບໍ່ຮູ້ເດ້. ໂດຍ. ນີ້ເນາະ ພີ່ນ້ອງເອີຍ ກ້ວຍພໍ່ຈັນເອົາເມືອແລ້ວບໍ່? ໂດຍ ເອົາເມືອແລ້ວເນາະ. ເມືອແລ້ວ. ໂອ້ ສວນກ້ວຍລາວປ່ອຍໃຫ້ກ້ວຍສຸກ ຄືປ່ອຍໃຫ້ກ້ວຍສຸກ ໄອ້ປະຖິ້ມໄວ້ໃນນັ້ນແໝະ. ຄາວຽກທາງໄຮ່ ຈົນ ຄາວຽກທາງໄຮ່ ບໍ່ໄດ້ເຂົ້າສວນເລີຍ. ຄືບໍ່ເອົາມາວາງຂາຍຄືຢູ່ໜ້າບ້ານນັ້ນນ້ອງ? ຂາຍເດ້ ສາມເຄືອບໍ່ເຫັນໃຜຊື້. ສາມເຄືອບໍ່ເຫັນໃຜຊື້. 3-4 ມື້ແລ້ວ. ຂອງ ແລ້ວຂອງເຈົ້າບໍ່? ໂດຍ ເບື້ອງນີ້ສາມເຄືອ ໂຕກະສຸກ. ອັນນັ້ນ ທອດເດ້ ທອດຂາຍ ເອົາມາທອດ ໄອ້ຜ່ານທອດຂາຍ. ບໍ່ໄດ້ທອດ ບໍ່ໄດ້ທອດ ທອດແລ້ວເຮົາຫາເລາະຂາຍ. ຄືຊິໄດ້ຂາຍດີກວ່າຫັ້ນນະ ເອົາໂຕເຮີມໆມາ. ໂດຍ ໂຕມັນກຳລັງຊິສຸກນະ. ມັນບໍ່ມີເວລາ ແຖມບໍ່ຮູ້ຊ້ຳ ບໍ່ຮູ້ ມາທອດແລ້ວມັນໄໝ້ອີກ. ໂດຍ ໂອ້ ໃຜຊິກິນໄດ້. ຕ້ອງໄປຮຽນນຳລຸງເຮີມເດີ. ໂດຍ ລຸງເຮີມມື້ນັ້ນລາວສອນທັງນ້ອງກອງມີຢູ່. ໂດຍ ລຸງເຮີມລາວເຮັດເປັນເບິດດອກ ລຸງເຮີມນະ. ໂດຍ ເລື່ອງແນວຢູ່ແນວກິນ ການຢູ່ການກິນເນາະ. ລາວເປັນເບິດ. ໃຜນະ? ຄົນບ້ານໜອງແດງ. ອໍ ໃຊ່ບ້ານໜອງແດງຢູ່ໝ່ອງໃດ? ບ່ອນຕິດບ້ານຊ້າງ ບ້ານໜອງແດງ. ພຸ້ນບໍ່? ໂດຍ ເວັດຂົວເຫັນຢູ່ພຸ້ນ ບໍ່ແມ່ນຂົວຕົວ ໝ່ອງໂຄ້ງຫັ້ນບໍ່? ໂດຍ ບ່ອນໝ່ອງເຮັດໂຮງງານ ໝ່ອງເຮົາແວ່ໄອ້ເຂົ້າໄປເຊມື້ນັ້ນບໍ່? ໂດຍ ນັ້ນແຫຼະ. ໄປຢູ່ຫັ້ນກໍໄດ້. ໃຊ່ ບ່ອນນີ້ ໄດ້ແລ້ວ ໄດ້ເມື່ອຍ ໄດ້ແລ້ວ ບໍ່ເປັນຫຍັງ. ຢ້ານແຕ່ເຈົ້າແຫຼະເມື່ອຍ ອ້າຍບໍ່ເມື່ອຍດອກອ້າຍນະ. ບໍ່ ອ້າຍບໍ່ໄດ້ເຮັດວຽກຄືເຈົ້າ ເຈົ້າເຮັດວຽກເນາະ. ຍັງບໍ່ໄດ້ອາບນ້ຳຊ້ຳເດ້ນີ້ເນາະ. ຈັກໂມງອາບນ້ຳ? ມື້ວານນີ້ 7 ໂມງ. 7 ໂມງ. ເຮັດແລ້ວໝົດ ເຮັດແລ້ວໝົດວຽກຈັ່ງນັ້ນ. ຄືສົມມຸດວ່າເຈົ້າເຮັດໄຮ່ເຮັດສວນແລ້ວນີ້ ຄັນບໍ່ມີວຽກມີງານນີ້ ເຈົ້າກໍລົງໄປເຮັດວຽກຢູ່ພຸ້ນຄືເກົ່າບໍ່? ບໍ່ ປີໜຶ່ງຊິໄດ້ໄປ 2 ເດືອນ ແລ້ວກໍເດືອນໜຶ່ງ. ແລະໄດ້ເດືອນໃດເຈົ້າຊິໄປອີກບັດນີ້? ປີໜ້າ. ປີໜ້າພຸ້ນບໍ່? ໂດຍ ບໍ່ໄດ້ໄປແລ້ວ. ປີນີ້ບໍ່ໄດ້ໄປແລ້ວເນາະ. ຢູ່ 2 ເດືອນແລ້ວ. ຮູດເຂົ້າຮູດນ້ຳແລ້ວຈັ່ງໄປ. ໂດຍ ແລ້ວປູກມັນອີ່ຫຍັງ ບັດຮອດທາງໄຮ່ກໍມາຄືນ. ໂອ້ ຂະຫຍັນອີ່ຫຼີເຈົ້າເນາະ. ໂອ້ ສູ້ຊີວິດຂະໜາດໃດເດ້ພີ່ນ້ອງເອີຍ. ທາງໃດເຂົາມີເງິນໄປໝົດ. ໝ່ອງໃດໄດ້ເງິນໄປເບິດເນາະ. ໂດຍ ບໍ່ໄປທີ່ທາງບໍ່ດີ ບໍ່ໄປທາງໃດທີ່ດີໄປໝົດ. ໂດຍ ໄປທາງເມື່ອຍນີ້ແລ້ວ. ເຮົາບໍ່ຮູ້ໜັງສືເດ້ ເພິ່ນກໍແນະນຳແບບວ່າທາງນີ້ທາງນັ້ນ ແບບວ່າທາງທີ່ເຂົາເປັນໜັງສື. ໂດຍ ເຮົາບັດບໍ່ເປັນເນາະ. ໂດຍ ເຮົາກໍຕ້ອງເອົາແຮງສູ້ເງິນເນາະ. ໂດຍ ເອົາແຮງແລກເງິນ. ເອົາແຮງແລກເງິນ. ໂດຍ ເພາະວ່າເຮົາຄວາມຮູ້ບໍ່ມີພີ່ນ້ອງເອີຍ. ກໍຍ້ອນຄວາມຈົນເຮັດໃຫ້ຄົນເຮົາດີ້ນລົນພີ່ນ້ອງເອີຍ. ເຂົ້າໃຈຢູ່ເນາະ. ໄປປີໜຶ່ງ 2 ເດືອນ ໂດຍ ເຮັດວຽກ 2 ເດືອນ ແລ້ວກໍເດືອນໜຶ່ງ. ປີກາຍນີ້ໄດ້ໄປເດືອນໜຶ່ງ. ແລ້ວພໍໄດ້ສັງກະສີເຮືອນຄົວ. ພໍໄດ້ສັງກະສີເຮືອນຄົວຫັ້ນ. ໂດຍ ໄປກໍແບບບໍ່ໄດ້ຊື້ຫຍັງເລີຍນະນີ້ເນາະ ມີແຕ່ເກັບມາ. ໂດຍ ຄັນແບບວ່າຊື້ເສື້ອຜ້າອີ່ຫຍັງ ເວລາຂາຍກ້ວຍອີ່ຫຍັງໄດ້ຊື້ຢູ່. ໂດຍ ແບບເວລາເຮັດວຽກນີ້ໄປເຮັດຮັບຈ້າງອີ່ຫຍັງ ບໍ່ໄດ້ຄ່ອຍຊື້ ແບບວ່າມັນມີຂອງທີ່ເຮົາຢາກໄດ້ກວ່າ. ໂດຍ ໂດຍ ໂອ້ ໄອ້ສັງກະສີເຮັດເຮືອນເຮັດຫຍັງນີ້ ເຈົ້າໄປຫາເຮັດວຽກຊື້ບໍ່? ໂດຍ ໄປຮັບຈ້າງເຂົາ. ໂອ້ ຖືວ່າເກັ່ງເດ້ພີ່ນ້ອງເອີຍ. ອັນນີ້ເຮືອນຕົວນີ້ ແຕ່ກີ້ນ້ອງເປັນຄົນຢູ່ໃນໂຮງງານ. ໂອ້ ທີ່ພໍ່ເຂົາລ້ຽງຢູ່ຫັ້ນ. ໂອ້ ແລ້ວນ້ອງ ໂດຍ ກໍອອກ ແລ້ວກໍ ໂດຍ ເຂົາອ້າຍອີກຢູ່. ເພິ່ນເປັນໂຮງງານຫຍັງຢູ່ຫັ້ນນະ? ເພິ່ນເຮັດຫຍັງແຕ່ກີ້? ນ້ອງກໍຍັງບໍ່ຮູ້ ເຂົາຍັງບໍ່ແລ້ວນີ້. ເຂົາຍັງບໍ່ແລ້ວ ແລ້ວເພິ່ນບໍ່ໄດ້ເຮັດຕໍ່ບັດນີ້ ເພິ່ນໃຫ້ເຜົາໃຫ້ຊື່ໆ. ໂດຍ ກໍເຮັດກິນນຳຜູ້ຍິງເດ້. ໂດຍ ໂດຍ ເຮັດກິນໃຫ້ເຂົານຳ. ພໍໄດ້ຊື້ສັງກະສີ ຊື້ສັງກະສີ ຊື້ແປ້ນເນາະ. ແປ້ນນີ້ເປັນພໍ່ເຂົາເອົາໃຫ້ ແບບວ່າພໍ່ ມູນພໍ່ ແຕ່ກີ້. ອໍ ເປັນມູນຂອງພໍ່ ເພິ່ນແບ່ງໃຫ້. ໂດຍ ແລະ ເບື້ອງນັ້ນນັ້ນ ອ້າຍເຂີຍເປັນຄົນເລື່ອຍໃຫ້. ໂອ້ ແຕ່ວ່າເຮົາຈ້າງເພິ່ນ? ບໍ່ໄດ້ຈ້າງ ລາວຊ່ອຍ ແຕ່ເຮົາເປັນຄົນເອົາອອກນ້ຳມັນ. ໂອ້ ໂດຍ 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 ເພິ່ນກະຄິດອີ່ຕົນແຫຼະເນາະ ຢູ່ກັນສອງຄົນກັບແມ່ ພີ່ນ້ອງເອີຍ. ເອົາ ຈັ່ງໃດກະຄວາມຝັນຂອງນ້ອງເພິ່ນເນາະ ຢາກໄດ້ຮ້ານຄ້າຮ້ານຂາຍເນາະ ພີ່ນ້ອງເອີຍ. ຖ້າທາງຜູ້ຫຼັກຜູ້ໃຫຍ່ທ່ານໃດຢາກຊົດຢາກຊ່ອຍທາງນ້ອງເພິ່ນ ຢາກສ້າງຄວາມຝັນຂອງນ້ອງໃຫ້ເພິ່ນເປັນຈິງເນາະ ກະສາມາດຕິດຕໍ່ມາຫາທາງບ່າວໄລ ຫຼືວ່າທີມງານໄດ້ເນາະ ກະຍິນດີທີ່ຈະເປັນສະພານບຸນໃຫ້ເດີເນາະ. ຜູ້ໃຫຍ່ໃຈດີ ຜູ້ທີ່ເພິ່ນມີຈິດໃຈເມດຕາສົງສານເນາະ ທາງນ້ອງເພິ່ນ ຢາກຊົດຢາກຊ່ອຍ ຫຼືວ່າຢາກຊ່ອຍໃນດ້ານໃດກໍໄດ້ເນາະ ໃນສ່ວນໃດກໍໄດ້ ບໍ່ແມ່ນຮ້ານຄ້າ ຫຼືວ່າຕໍ່ເຕີມເຮືອນຊານຂອງນ້ອງເພິ່ນກໍໄດ້ເນາະ. ໂດຍ. ນອກຈາກຮ້ານຄ້າແລ້ວມີຫຍັງອີກບໍ່? ດຽວນີ້ບໍ່? ໂດຍ. ໃບສຳມະໂນຄົວ. ໂອ້ ຢາກໄດ້ສຳມະໂນຄົວ. ໂດຍ. ໂອ້ ນອນກາງຄືນກະຄຶດຕະຫຼອດ. ໂອ້ ບາງມື້ ບາງຄື ບາງມື້ນີ້ກະຝັນເນາະ. ໂດຍ ໂດຍ. ເອົາໄປຝັນເດີ. ບໍ່ໄດ້ລອງໄປຖາມເບິ່ງທາງນ້ອງນ້ຳເພິ່ນເນາະ ຕອນນັ້ນໃຜເນາະມາມອບເງິນໃຫ້ອັນນ້ອງນ້ຳມາໄປເຮັດໃບສຳມະໂນຄົວນະ ລຸງເຮີມບໍ ຫຼືແນວຈັ່ງໃດນີ້ແຫຼະ. ອໍ ທາງນ້ອງເພິ່ນຢາກເຮັດໃບສຳມະໂນຄົວເນາະ. ໂດຍ. ກະຊິຢູ່ໃນປະມານຈັກ 2-3 ລ້ານນີ້ແຫຼະເນາະ. ໂດຍ. ປະມານນີ້ແຫຼະ ເຫັນລຸງເຮີມໄປມອບຕອນນະພີ່ນ້ອງ 2-3 ລ້ານ ປະມານນີ້ 3 ລ້ານຫຼື 4 ລ້ານນີ້ແຫຼະເນາະ. ກະປະມານຢູ່ 200 ລອນເນາະພີ່ນ້ອງເອີຍ ປະມານນີ້ ຫຼືວ່າ 150 ລອນ ຢູ່ປະມານນີ້ແຫຼະ. ແຕ່ວ່າທາງບ່າວໄລເຮັດຢູ່ບ້ານນະ ມັນບໍ່ໄດ້ແພງປານໃດນະພີ່ນ້ອງ ປະມານ 2-3 ພັນ ປະມານນີ້ແຫຼະ ປະມານ 2-3 ພັນ ກັບປະມານ 2 ລ້ານເນາະ. ຄັນເຮົາອັນຮູ້ຈັກ ເຮົາແລ່ນເອງກະບໍ່ແພງນະ ແຕ່ອັນນີ້ເຮົາຕ້ອງຈ້າງຄົນແລ່ນໃຫ້ເດ້. ອັນນີ້ກໍຄືກັນນະເນາະ ເຈົ້າຕ້ອງຈ້າງຄົນແລ່ນ. ຍັງບໍ່ເຄີຍເຮັດເລີຍ. ຍັງບໍ່ເຄີຍເຮັດເລີຍ. ໂດຍ. ຕ້ອງໄປຫາຕິດຕໍ່ຄົນເຮັດອີກເດ້ນີ້ເນາະ. ຄືເຮືອນນ້ອງກອງມີຫຍັງນີ້ມີເບິດແລ້ວບໍ່? ລາວມີໝົດແລ້ວ. ລາວມີເບິດແລ້ວ ຍັງເຫຼືອແຕ່ເຈົ້າເນາະ. ເຫຼືອແຕ່ເຈົ້າກັບແມ່. ໂອ້ ມີຄົບເບິດແລ້ວເນາະ. ໂອ້ ຍັງຂາດແຕ່ນ້ອງເພິ່ນ. ຄວາມຝັນຂອງນ້ອງເພິ່ນກໍຄືຢາກມີໃບສຳມະໂນຄົວເປັນຂອງຕົວເອງເນາະ ເວລາເຮົາມີວຽກມີງານ ຫຼືວ່າເປັນຫັ້ນເປັນນີ້ ຢາກເຮັດບັດລົງໄທລົງຫຍັງກະສາມາດເຮັດໄດ້ເນາະ. ທຸກຢ່າງແຮງ ແບບວ່າເວລາທຸກເຮັດ ທຸກເວລາ ໂດຍ ທີ່ແມ່ເຈັບ ແລະເປັນໄຂ້ ໂດຍ ພາແມ່ໄປ ໂອ້ ພາໄປຫາໝໍ ເພິ່ນຖາມສຳມະໂນເນາະ. ໂດຍ. ແມ່ນແຫຼະພີ່ນ້ອງເອີຍ ເພາະວ່າຄັນເຮົາຊິເຂົ້າແບບວ່າຄລີນິກອີ່ຫຍັງມັນກໍແພງພີ່ນ້ອງເອີຍ ເຮົາຕ້ອງໄປໂຮງໝໍ ໂຮງໝໍທີ່ວ່າໂຮງໝໍໄອ້ລັດຖະບານເນາະ ຫຼືອີ່ຫຍັງ ແລ້ວເພິ່ນກໍຕ້ອງ ມັນຊິເສຍບໍ່ແພງພີ່ນ້ອງເອີຍ ມັນຊິເສຍບໍ່ແພງ ແລະຕ້ອງມີໃບສຳມະໂນ ໄປຢືນຢັນວ່າເຈົ້າຢູ່ເຂດນີ້ ເຂດນີ້ ເຂດນັ້ນ ເຂດນີ້ເນາະ ເມືອງນັ້ນເມືອງນີ້ ແຂວງນັ້ນແຂວງນີ້ ພີ່ນ້ອງເອີຍ ມີໄປຢືນຢັນເອົາເນາະ. ໄປຊະ ໂອເຄເນາະ ມີແຕ່ວ່າທາງຂ້ອຍກໍກັບກ່ອນ ມັນຄ່ຳມັນມືດແລ້ວ ໃຫ້ທາງນ້ອງເພິ່ນຫາອາບນ້ຳອາບໃນກ່ອນ ພີ່ນ້ອງເອີຍ ເນາະ. ເອົາ ຈັ່ງໃດກໍຂໍໃຫ້ຄວາມຝັນເປັນຈິງເດີເນາະ ເອົາໃຈສູ້ ທາງບ່າວໄລກະຊ່ອຍໄດ້ເທົ່າທີ່ຊິຊ່ອຍເນາະ ຊ່ອຍເທົ່າທີ່ເຮົາຊ່ອຍໄດ້ ພີ່ນ້ອງເອີຍ ທາງທີມງານກະເນາະ ທາງບ່າວໄລກໍບໍ່ໄດ້ມີບໍ່ໄດ້ຫຍັງເນາະ ມີແຕ່ວ່າເປັນກະບອກສຽງໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ຖ່າຍທຳການເປັນຢູ່ຂອງນ້ອງເພິ່ນ ໃຫ້ທາງຜູ້ໃຫຍ່ໃຈດີໃຫ້ເພິ່ນເຫັນເນາະ. ໂດຍ. ຖ້າເພິ່ນຢາກຊົດຢາກຊ່ອຍ ກໍສາມາດຕິດຕໍ່ມາຫາທາງທີມງານໄດ້ເນາະ. ໂດຍ. ໄປ ສາມີແຕ່ວ່າກັບກ່ອນເດີ ບັດນີ້ເດີ ສະບາຍດີເດີ ເນາະ ຂອບໃຈເດີ ໂດຍ ທີ່ແບບວ່າມາຢ້ຽມຢາມນ້ອງກັບແມ່ ໂດຍ ເຖິງວ່າບໍ່ມີຫຍັງນ້ອງກໍດີໃຈແລ້ວ ໂດຍ ທີ່ອ້າຍແບບວ່າມາຢ້ຽມຢາມນ້ອງກັບແມ່ ໂດຍ ໄດ້ ຊ່ອຍສ່ຳນີ້ກໍບຸນແລ້ວຂອງນ້ອງ ໂດຍ ນ້ອງດີໃຈຫຼາຍ ໂດຍ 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 ໂອເຄ ໂດຍ ເອົາເນາະ ພີ່ນ້ອງເອີຍ ໂດຍ ໂດຍ ທາງນ້ອງເພິ່ນກໍ ໂອ້ ພູດຈາດີມ່ວນຫູເນາະ ພີ່ນ້ອງເອີຍ ເອົາ ກໍຢາກໃຫ້ນ້ອງເພິ່ນມີຂ່າວດີມາຢູ່ເນາະ ພີ່ນ້ອງເອີຍ ວ່າຄວາມແບບວ່າເພິ່ນໄດ້ຮູ້ໄດ້ເຫັນ ແບບວ່າເພິ່ນດີແຫຼະ ຄວາມຮູ້ສຶກເພິ່ນຊິເປັນຈັ່ງໃດເນາະ ພີ່ນ້ອງ ກະທາງບ່າວໄລກະຢາກເບິ່ງຢູ່ເນາະ ພີ່ນ້ອງເອີຍ ຄວາມຝັນຂອງນ້ອງເພິ່ນເນາະ ວ່າຊິເປັນຈິງຫຼືບໍ່ເນາະ ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ ໂດຍ ອີຫຍັງອະ ຮະ ໝາກຖົ່ວ ແບງວ່າ ໄດ້ຍິນວ່າບໍ່ໄດ້ນອນນຳກັນກັບບ່າວຊຽງເລີຍ ແບງ ລະບ່າວ ຫຼາຍຄົນເນາະ ລະບ່າວນອນຢູ່ກັບບ່າວບຸນ ລຸງເຮີມ ໂດຍ ຫຼາຍຄົນຢູ່ ໂອ້ ເອົາໝາກຖົ່ວມາແຕ່ໃສນີ້ນະ? ມາແຕ່ສວນ ແມ່ໄປສວນໝາກເຜັດ ເອົາ ຍາມນີ້ກໍມີໝາກຖົ່ວເນາະ ລາວປູກນຳສວນໝາກເຜັດເດ້ ຍາມນີ້ລະເຂົາເຮັດສວນໝາກເຜັດ ແລ້ວກໍປູກໝາກຖົ່ວແບບນີ້ ແຕ່ບໍ່ໄດ້ຫຼາຍ ໂອ້ ເພິ່ນເຂົາເດັດກິນແລ້ວຢູ່ບ້ານ ໂດຍ ໂດຍ ເຂົາ ຄືບໍ່ເອົາໄປຂາຍ? ມັນໜ້ອຍດຽວ ໜ້ອຍດຽວ ໂດຍ ແຕ່ນ້ອງກິນຕະຫຼອດແລ້ວ ຄືບໍ່ເອົາໄວ້ຂາຍຊະ? ບໍ່ໄດ້ຂາຍ ກໍບໍ່ມີຫຼາຍດອກ 2-3 ພັນໃຫ້ອ້າຍກິນ ໂດຍ ໂດຍ ຂອບໃຈຫຼາຍໆເດີ ອັນລະບ່າວຢູ່ກັບບ່າວຕູນ ບ່າວຍາວ ບ່າວຫຍັງກໍເອົາເມືອກິນນຳກັນນີ້ແຫຼະເນາະ ເມືອກິນນຳກັນນີ້ແຫຼະພີ່ນ້ອງ ວ່າເຮົາ ແບບວ່ານ້ອງຊິເອົາໃຫ້ໝົດບ່າວຊຽງປີນີ້ລະບໍ່? ນ້ອງບໍ່ຮູ້ວ່າແຍກນອນເດ້ ທາງບ່າວ ແລ້ວນ້ອງເນາະ ເອີຍ ຖາມວ່ານອນນຳກັນບໍ່? ລະວ່າບໍ່ ອ້າຍນອນຜູ້ດຽວ ໂດຍ ວ່າ ແມ່ນ ທາງບ່າວຊຽງເພິ່ນພັກຢູ່ຄົນດຽວເນາະ ໂດຍ ຄືທາງບ່າວໄລກໍວ່າຊິໄປພັກນຳເພິ່ນຢູ່ ແຕ່ວ່າທັນໄດ້ໄປພີ່ນ້ອງເອີຍ ໄປຢູ່ເນາະ ຂອບ ໂດຍ ຂອບໃຈຫຼາຍໆເດີ ໂດຍ ຂອບໃຈຫຼາຍໆສຳລັບໝາກຖົ່ວເນາະ ທາງບ່າວໄລກໍບໍ່ມີຫຍັງມາຝາກຊ້ຳພີ່ນ້ອງເອີຍ ໂອເຄເນາະ ໂດຍ ສະບາຍດີເດີເນາະ ຂອບໃຈຫຼາຍໆເນາະ ນີ້ແຫຼະພີ່ນ້ອງເອີຍ ນ້ອງເພິ່ນມີນ້ຳໃຈເດ້ພີ່ນ້ອງເອີຍ ທັງໝາກຖົ່ວອີ່ຫຍັງເນາະ ຂອງຝາກຂອງຕ້ອນພີ່ນ້ອງເອີຍ ເນາະ ໝາກຖົ່ວຍາມນີ້ກໍມີເນາະພີ່ນ້ອງ ໂອເຄ ສະປະພີ່ນ້ອງ ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ພົບເຈີກັນຄລິບໜ້າເນາະ ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີເນາະ.